ຫຍັບທາງໜ້າໜ້ອຍໜຶ່ງເດີ ຫຍັບທາງຂ້າງອີກເດີ. ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ເອົາ ພະອາຈານ ພະອາຈານບຸນທະວີ ຊະລໍກັນເດີ ກັນໜ້ອຍເດີ ເບິ່ງທາງການນຳ ຄວາມຮຽບຮ້ອຍ ຄະນະສົງ ພະອາຈານໃຫຍ່ສຸວັນ ພະອາຈານຄະນະປະຈຳຂະໜ້ອຍ ພະອາຈານໃນຄະນະປະຈຳ ສກປສ ພະອາຈານໃນກຳມະການ ສກປສ ຂະໜ້ອຍ ໄດ້ໄປເຂົ້າສູ່ຂະບວນ ກັບວັນທີ ເອົາແປບມາແດ່ເດີ. ຂະບວນທີສີ່ ແລ້ວກໍມີຂະບວນທີສອງ ແມ່ນຄະນະພິທີເປົ່າໄມ້ສັງ ຂະບວນທີສາມ ແມ່ນຂະບວນການນຳພັກລັດ ທາງສະພາ ໄປກະກຽມໄວ້ ໄປກະກຽມໄວ້ ນິມົນພະອາຈານເຂົ້າໃນຂະບວນເດີ ເດີ ຕາມລຳດັບເດີ. ຂະບວນທີໜຶ່ງ ເຈົ້າພະນາງປະທານ ຊົງຊາດ ຊົງສາສະໜາ. ຂະບວນທີສອງ ຄະນະເປົ່າໄມ້ສັງແປດທ່ານ. ຂະບວນທີສາມ ການນຳຄືທາງປະເພນີແປດທ່ານ. ຂະບວນທີສີ່ ມະຫາເຖລະ ຄະນະປະຈຳ ກຳມະການ ທີ່ປຶກສາ. ຂະບວນທີຫ້າ ຂະບວນທີຫົກ ສະລີລະສັງຂານຂອງເຈົ້າພະນາງ. ຂະບວນທີເຈັດ ພະສົງສາມະເນນທົ່ວໄປ. ຂະບວນທີແປດ ພະສົງສາມະເນນທົ່ວໄປ. ອາລາທະນານິມົນ ຂະບວນທີເກົ້າ ການນຳຄະນະຮັບຜິດຊອບຊາປະນະກິດ ການນຳປະຊາ ຂອງຕົວຍາດໂຍມ ຜູ້ໃດຢາກຍ່າງເອົາບຸນ ເຂົ້າໃນຂະບວນເລີຍ ຂອງຕົວຍາດໂຍມ ເຂົ້າໃນຂະບວນເລີຍ. ເປັນໄປໄດ້ ບໍ່ຕັ້ງນະໂດນເນາະ າຈານ ມາຕໍ່ແຖວເດີ ເພິ່ນວ່າຫ້າແຖວ. ຫ້າແຖວບໍ່? ໂດຍ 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 ທຳອິດວ່າສີ່ແຖວ ບັດນີ້ເພິ່ນເພີ່ມ. ຖ່າຍເອງລະບັນຍາກາດ. ໃສລະບ່ອນໂຮມ? ເອົາ ກຽມພ້ອມເດີ ຂໍອະນຸຍາດແດ່ ຄຸນຈົນຂາດໄດ້ ຂັບຢູ່ ໂອ້ຍ ໄປຢູ່ຂົວນີ້ແປກ ບ້ານນ້ອງບອນກໍບໍ່ມີຜູ້ຮັບ ໄປບຸນມາອົງໜຶ່ງ ຈັກແບບໃດວ່າບໍ່ຮັບ ເວລາແມ່ອອກຫຍັງ ແລ້ວເຂົາບໍ່ມີທີ່ເບິ່ງ ແລ້ວເຂົາຈະມາເອົາຄົນລົ້ມຄົນຕາຍ ບໍ່ຄວນປະຕິເສດ ມັນເປັນເຫດຈຳເປັນ. ຄັນວ່າເຮົາເຈັບເປັນເອັນຕຸ່ມໄຂ້ໜາວ ໄປບໍ່ໄດ້ ນອນໃສ່ສະໂລງຢູ່ກໍບໍ່ວ່າ.